ເຈົ້າ ທີ່ຜ່ານມາກໍແມ່ນແປດບົດຟ້ອນທີ່ເຂົ້າແຂ່ງຂັນແລ້ວເນາະ. ຂໍສຽງນັກສຶກສາລະບົບ 9+3 ແດ່. ຂໍສຽງນັກສຶກສາລະບົບ 12+2 ແດ່. ແລະ ອີກເທື່ອໜຶ່ງ ຂໍສຽງນັກສຶກສາລະບົບ 12+4 ແດ່. ເຈົ້າ ແລ້ວກໍມີການຄຶກຄື້ນກັນພໍສົມຄວນເນາະ ແລ້ວກໍຂໍອະໄພອີກເທື່ອໜຶ່ງເນາະ ທີ່ວ່າທາງພິທີກອນທັງສອງຄົນໄດ້ສະເໜີໄປທາງຕົ້ນລາຍການວ່າ ການສະແດງບົດຟ້ອນຂອງພວກເຮົາມີຢູ່ຈຳນວນ 12 ບົດຟ້ອນເນາະ ແລະ ພວກເຮົາໄດ້ມີລາຍການເພີ່ມມາອີກລາຍການໜຶ່ງເນາະ ບົດຟ້ອນ ລະເປັນຢູ່ 13 ລາຍການ. ສະນັ້ນ ລາຍການທີ່ຜ່ານໄປແລ້ວນັ້ນກໍຄືບົດຟ້ອນທີ່ມີຫຼາກຫຼາຍຊົນຊາດຊົນເຜົ່າ ແລະ ວິຖີດຳລົງຊີວິດທີ່ແຕກຕ່າງກັນ, ແຕ່ກໍລ້ວນແລ້ວມີຄວາມສາມັກຄີກັນ ແລະ ກໍເຮັດໃຫ້ກຳມະການໜັກໃຈຫຼາຍເນາະ ເພາະວ່າບົດຟ້ອນແຕ່ລະບົດກໍຍ່ອມມີເນື້ອໃນ ແລະ ມີຄວາມໝາຍກັນທັງນັ້ນເນາະ ເນາະ. ເຈົ້າ ແມ່ນແລ້ວ. ສະນັ້ນເຮົາມາເຂົ້າສູ່ການແຂ່ງຂັນຕໍ່ເລີຍ. ບົດທີ 9 ມີຊື່ວ່າ ວິຖີດຳລົງຊີວິດສາມຊົນເຜົ່າຂອງນັກສຶກສາລະບົບ 12+4 ປີ 1.